ວິທີຈັດການວຽກທີ່ຖືກມອບໝາຍສຳລັບວິຊາການ. ທຳອິດນີ້ໃຫ້ເຮົາເຂົ້າມາເມນູຈັດການວຽກງານ ແລ້ວເຮົາເຂົ້າມາໜ້າວຽກ ແລ້ວເຮົາມາຕິກໃສ່ວຽກທີ່ຖືກມອບໝາຍ ແລ້ວເຮົາຈະເຫັນວຽກລໍຖ້າປະຕິບັດນີ້ ວຽກທີ່ຫົວໜ້າຂະແໜງເພິ່ນໄດ້ສົ່ງໃຫ້ເຮົາ ເພິ່ນໄດ້ມອບໃຫ້ເຮົາເປັນຜູ້ດຳເນີນງານ. ເຮົາກໍຄລິກເຂົ້າໄປວຽກ ເຮົາອ່ານເບິ່ງຫົວຂໍ້ເພິ່ນ ເນື້ອໃນເພິ່ນໃຫ້ເຮັດຫຍັງ ເອກະສານຕິດພັນ ເຮົາກໍສາມາດໂຫຼດເອົາມາເບິ່ງ. ຈາກນັ້ນ ວຽກຕົວນີ້ເຮົາຈະປະຕິບັດ ເຮົາກໍຕ້ອງມາປ່ຽນສະຖານະເປັນດຳເນີນການ ແລ້ວເຮົາບັນທຶກ ແລ້ວວຽກຕົວນີ້ນີ້ມັນຈະເປັນສະຖານະດຳເນີນການ. ໝາຍຄວາມວ່າວຽກຕົວນີ້ນີ້ ເຮົາກຳລັງດຳເນີນການວຽກຢູ່ ຫົວໜ້າຂະແໜງເພິ່ນກໍຈະເຫັນວ່າວຽກ ເພິ່ນກໍຈະເຫັນສະຖານະວຽກຕົວນີ້ ກຳລັງດຳເນີນການ ໝາຍຄວາມວ່າວຽກຕົວນີ້ເຮົາກຳລັງເຮັດ ແລ້ວມັນຈະແຈ້ງເຕືອນທຸກໆວັນຕອນເຊົ້າ 8 ໂມງ ທີ່ໄດ້ກຳນົດໄວ້ ຈົນກວ່າຈະຮອດມື້ວັນທີ 21 ພຸ້ນແຫຼະ. ຖ້າເຮົາດຳເນີນງານແລ້ວ ເຮົາເຮັດແລ້ວວຽກແລ້ວ ຕົວນີ້ມັນເປັນສະຖານະຄຳສັ່ງຊື່ໆ ວຽກເຮົາຈະເຮັດຕົວຈິງ ເຮົາຈະໄປເຮັດຢູ່ໃນຄອມນີ້ ຈະມາສົ່ງໃຫ້ຫົວໜ້າຂະແໜງເພິ່ນກວດອີກຕ່າງຫາກ ແລ້ວເຮົາຈະມາໃສ່ສະຖານະວ່າຖ້າກວດສອບ. ຕົວນີ້ເຮົາກຳລັງດຳເນີນງານວຽກເຮົາຢູ່ ໝາຍຄວາມວ່າວຽກຕົວນີ້ເຮົາເຮັດ. ຈາກນັ້ນເຮົາກໍໄປເຮັດວຽກຂອງເຮົາ ແລ້ວກໍສົ່ງໃຫ້ຫົວໜ້າຂະແໜງເພິ່ນເບິ່ງ ສຳເລັດແລ້ວລາວກໍລໍຖ້າ ເຮົາກໍເປັນສະຖານະ ເຂົາໄປກຳນົດສະຖານະຂອງວຽກເຮົາຫັ້ນແຫຼະ ເປັນລໍຖ້າກວດສອບ. ຕົວນີ້ແມ່ນດຳເນີນງານ ເຮົາກໍຕ້ອງເຮັດ. ສຳລັບການຈັດການວຽກທີ່ຖືກມອບໝາຍ ກໍແມ່ນມີພຽງສ່ຳນີ້.